ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ສູ່ໝ່ອງຢູ່ບ່ອນ. ຕອນນີ້ກໍມາພົບພໍ້ກັບບ່າວຈຳມ່ຳເຊັ່ນເກົ່າເຊັ່ນເດີມເນາະ ກໍຢູ່ທີ່ໝູ່ບ້ານເຕົາຖ່ານຄືເກົ່າເນາະ. ຕອນນີ້ເຮົາກໍຢູ່ທີ່ຕູບພໍ່ເຖົ້າຄູນ ມາຫາເພິ່ນ ມາຫາເພິ່ນວ່າເພິ່ນຊິຢູ່ຕູບບໍ່ເນາະ ຫຼືວ່າເພິ່ນໄປຕັດໄມ້ເນາະ. ໂດຍ ກັບໄປຫາແມ່ຕູ້ຄຳເລີຍເນາະ ວ່າເພິ່ນໄປດິນໃໝ່ແລ້ວບໍ່ ຫຼືຍັງເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ມາກະພຸ້ນເນາະ ບັນຍາກາດຍາມເຊົ້າໆ. ຍ່າງໄປຫາພໍ່ເຖົ້າຕອນເຊົ້າ. ໂອ້ ເພິ່ນເຮັດຫຍັງກິນເດ້? ສະບາຍດີພໍ່ເຖົ້າ. ເສີເຂົ້າວະ ຊ່ວຍເຂົ້າ. ໄດ້ຫຍັງກິນຕອນເຊົ້າ? ຮະ? ບໍ່ມີ. ໄປຫາຟືນບໍ່ມື້ນີ້? ໄປຕັດໄມ້ຕີນກ່ອນ. ອໍ ຕັດໄມ້ມູນ. ອໍ ຕັດແລ້ວກໍມາ. ໂດຍ. ບໍ່ພໍໄມ້. ຖ້າທົງບໍ່ ຫຼືວ່າໄປຜູ້ດຽວ? ໄປຖ້າແຫຼະ ຖ້າຖືວ່າບໍ່ໄດ້ເວີຍດອກ. ອໍ ໄປແລ້ວໄປຕັດໄມ້ຫ້ອງຕີນມັນຫັ້ນນະ. ໂດຍ. ມັນບໍ່ພໍ ມັນໄຟໄໝ້ຊຸກ່ອນນະ. ອໍ ໂດຍ ໂດຍ. ມັນກໍມາຫ້ອງແລ້ວກໍກອງບາດ. ຖ້າກິນເຂົ້າແລ້ວໄປກ່ອນນະ. ໄປກ່ອນບໍ່? ຊິໄປເລີຍບໍ່ນີ້? ເຂົ້າມາກິນ. ຊິໄປເລີຍແຫຼະນີ້? ຈະໄປໄດ້. ເອີ ໄປກໍໄປແລ້ວຕາ. ເອົ້າ ເພິ່ນກໍ ໄປຕັດແລ້ວກໍມາຫ້ອງຕີນມັນດອກ. ເອີ ເນາະ ຜ້າເພິ່ນກໍກຽມ ເຮົາບໍ່ຄ່ອຍໄດ້ໃສ່ເສື້ອແຂນຍາວເນາະຕາ. ບໍ່ ມັນຮ້ອນ ມັນຍາກບໍ່? ເອີ ສັ້ນໄປເລີຍ. ເອົ້າ ຕາເພິ່ນກໍຊິໄປຕັດຟືນແຕ່ເຊົ້າເນາະ ຍັງບໍ່ທັນໄດ້ກິນເຂົ້າ ໄປກ່ອນເພິ່ນວ່າ. ເປັນກຳລັງໃຈໃຫ້ພໍ່ເຖົ້າຄູນແດ່ເດີ ພໍ່ແມ່ພີ່ນ້ອງ. ອາຈານໝ່ຳກໍມາຢ້ຽມຢາມເນາະ ເພິ່ນຕື່ນແຕ່ເຊົ້າ ໜຶ້ງເຂົ້າລຽບຮ້ອຍ ກໍຊິຍ່າງເຂົ້າໄປຫາແມ່ຕູ້ເບິ່ງ. ໂອ້ ໄມ້ມູນ ຫ້ອງບໍ່ພໍ ໃສ່ອີກຈັກອັນເຖົ້າ? ຍັງຫຼາຍເຕີບເລີຍ. ໂອ້ ໃສ່ຖີ່ໆບໍ່? ຫຶ? ເອີ ໄມ້ຫ້ອງຕີນມັນເດ້. ເອີ ໄມ້ຫ້ອງພື້ນໄກ່ ຫ້ອງພື້ນນັ້ນບໍ່ພໍ ກໍຕັດໄມ້ເດ້. ໂອ້ ເວລາເຮົາເອົາໄມ້ໃຫຍ່ຂຶ້ນຫັ້ນເນາະ. ເອີ ຕັດແລ້ວກໍມາໃສ່. ໂດຍ ໂດຍ ໂດຍ. ທັນໄດ້ ມັນຫ້ອງໄຟໄໝ້ນະ ຊຸກ່ອນມັນໄໝ້ຫຼາຍແລ້ວລະ. ໝໍ ມັນບໍ່ພໍ. ໂດຍ ໂດຍ. ເອົາ ໄປ ພໍ່ເຖົ້າເພິ່ນກໍໄປແລ້ວ ຍັງບໍ່ທັນຢາກແຕ່ເຊົ້າເນາະ. ກິນກາເຟບໍ່? ຍັງບໍ່ທັນຢາກເລີຍ ມາພຸ້ນແຫຼະ. ເອີ ໂດຍ ໂດຍ. ພຸ້ນ ແມ່ເຖົ້າເພິ່ນຫຍ້ຳຫຍັງກິນຫຍັງ. ຄິດວ່າໄປແລ້ວແມ່ເຖົ້າ. ຍັງຫາກະລຸກບໍ່? ກິນເຂົ້າຫາກະແລ້ວ. ອໍ ລໍໃຫ້ຢູ່ໄວ້ຕາລ່າງບໍ່? ເອີ ໄວ້ພີ້ ໄວ້ຮົ່ມ ມັນຮົ່ມຢູ່. ສະບາຍດີແມ່ເຖົ້າ. ສະບາຍດີ. ຊົງຫຍັງກິນ? ໂອວັນຕິນ. ອໍ ກິນເຂົ້າແລ້ວກິນຂອງຫວານບຳລຸງ. ສົດກິນຊິໄດ້ມີເຫື່ອມີແຮງ. ຕຸນກໍອອກໄປບໍ່ມື້ນີ້? ວານນີ້ອີແລມາເອົາວານນີ້ ມື້ນີ້ຈະມາ. ອໍ ເຂົາຢ້ານເຈົ້າຍ່າງໄປຕິ ເຂົາກໍເລີຍມາເອົາ. ແລ້ວກໍບໍ່ມາເອົາ ມື້ອື່ນມາເອົາເດີ ມາແຕ່ເຊົ້າໄດ້ບໍ່? ໂດຍ. ມັນຊິມາ ວານນີ້ຄືເພິ່ນຊິໄປຮອດຕູບຫັ້ນມາ. ຕຽມເຄື່ອງໄວ້ແລ້ວແມ່ເຖົ້າ. ຊາວລາໃຫຍ່ເພິ່ນກໍຢຸດ ວ່າຊິໄປຂຸດຈີລໍ. ແມ່ນ ໄປກັບເມຍລຸງສູນ ເມຍລຸງສູນພາໄປ. ເອີ ໄດ້ດອກ ໄປ ເມຍລຸງສູນພາໄປ. ເພິ່ນກໍມີໄປຖ່າຍມັນນຳແມ່ເຈ້ ແມ່ເຈ້ເພິ່ນກໍມີຖ່າຍມັນ. ເອີ ຖ່າຍຢູ່ ແຕ່ເກົ່າກໍຖ່າຍຄືກັນ. ຍັງວ່າຖ່າຍຢູ່. ພໍ່ເຖົ້າຄັນໄປແລ້ວ ພໍ່ເຖົ້າກໍເນາະ. ໄປແລ້ວບໍ່? ບໍ່ໄປເລີຍເດ້ ໄປຕັດຟືນນະ. ໄປຕັດອັນໄມ້ອັນມູນຮອງມັນຫັ້ນແຫຼະ ພໍໄດ້ເອົາໄມ້ໃຫຍ່ຂຶ້ນ ມັນບໍ່ພໍເດ້ ເພິ່ນວ່າ. ບໍ່ພໍແລ້ວ ໄມ້ປູພື້ນມັນ. ແມ່ນ ໄມ້ປູພື້ນ. ໄດ້ເຕັມລົດແລ້ວເນາະ. ຕັດເມຍຕັດຄືຕັດນຳມັນນັ້ນລະຕື່ມ ຕື່ມ. ຍັງນ້ອຍໜຶ່ງດອກ ເອົາເຕັມເງິນຈັກດອກ. ໂດຍ ເຂົາເລີ່ມເຮັດວຽກມື້ນີ້ບໍ່ແມ່ເຖົ້າ? ມື້ນີ້ນະ. ເອົາ ນັ້ນແຫຼະ ເບິ່ງນີ້ເວົ້າໄປ ຈ້າງໄປຊິເລີ່ມມື້ອື່ນນີ້ລະ. ອໍ ໂດຍ. ແດດແຕ່ເຊົ້ານີ້ຄັກຢູ່ດອກ. ມາແດດ ແດດກະໄຄໄດ້ດອກ ມຸງແລ້ວມັນມີຮ້ອນໄປເລີຍດອກ. ອໍ ຢູ່ຮົ່ມເນາະ. ມັນຮົ່ມມາດີ. ເອີ ຊິໄປແລ້ວບາດນີ້. ອ່ະ ໃຫ້ແມ່ເຖົ້າຕຽມໄປ ຕຽມເຄື່ອງຕຽມຂອງ. ຕຸນກໍໄປແລ້ວ ຕຸນກໍໄປຫິ້ວປູນຊ່ອຍເພິ່ນ ຊ້ອນແມ່ເຖົ້າໄປ ຄ່ອຍໄປເດີ. ສະບາຍດີນ້ອງແອນນາ. ໂຄມໃຜຫັ້ນນະ ຊື້ໃໝ່ບໍ່? ໂຄມຂ້ອຍແຫຼະ. ຄືບໍ່ສາກມັນໝົດ ມີແຕ່ຈັກໜ່ວຍເອົາມາ. ມັນໝົດແລ້ວບໍ່ໄດ້ເລີຍ. ຍັງຢູ່. ຍັງບໍ່ນະ? ເອີ ຍັງແຫ້ງຢູ່. ຍັງຢູ່ບໍ່ຄະ? ຍັງຢູ່. ຢາກະຂອງອັນເຈົ້າໜ່ວຍໃຫຍ່ແລ້ວ ມັນໝົດ ຍັງບໍ່ໝົດ. ໂຕນ້ອຍເດ້ ສາກເບິດເລີຍກໍໄດ້ ມາ ມີໂຕໃດກໍເອົາມາ. ເປັນແນວໃດ ເຈັບແຂ້ວຫັ້ນໂຕນ? ໄຄແດ່ແລ້ວແມ່ນບໍ່? ເອີ ອອກໄປຈັບປູນຈັບຫຍັງຊ່ອຍເພິ່ນເດີ ໄປແລ້ວເດີ. ເຖົ້າເພິ່ນກໍເອົາໄຟສາຍໄປສາກ. ສາຍອັນດຽວນີ້ບໍ່ແມ່ເຖົ້າ? ສາຍໂຕເຂົ້ານະ. ປ່ຽນກັນເນາະ ມັນສາກເຕັມແລ້ວກໍປ່ຽນ. ບໍ່ໄດ້ກິນສາກນະ ນັ້ນໄດ້ສາກເນາະ ມັນກິນໂຄງໂຕນັ້ນ ນີ້ນະ ສ້າງເຮີ ສ້າງເອົາໃຫ້ບໍ່? ສ້າງເອົາເຮີ ສ້າງຂ້າມທີ່ມືທີ່ເຮີ. ເອົາ ຕຽມເຄື່ອງໄວ້ແລ້ວແມ່ເຖົ້າເອີຍ ກໍອອກໄປພ້ອມຕຸ່ນຫັ້ນແຫຼະ. ໄປແລ້ວເນາະ ອີຕາຄູ ໄປເດ້ ໄປເມື່ອກີ້ນີ້. ໄດ້ຫຍັງແດ່ຖືໄປ? ນີ້ເພື່ອໄດ້ຫຍັງ? ເຂົ້າເດ້ ຕິບເຂົ້າ. ໂອ້ ແບ່ງກັນບໍ່ກັບອັນແອນນາ? ເຈົ້າກໍໄປເພື່ອຕຸ່ນເລີຍບໍ່? ໄປເພື່ອເມັດ ເພື່ອໄປກິນ. ໄປເພື່ອໝົດຄູ່ຄົນເລີຍ. ວ່ານີ້ ຊ້າງກະເບໜຶ້ງເຂົ້າເລີຍວ່ານີ້. ເຂົາເຫັນເພິ່ນມີອຸ່ນພໍດີ. ໂດຍ ເພິ່ນບອກຂ້ອຍເອົາໄປເຕັມຕິບອັນນີ້ ຖ້າເຂົາອີແລເຂົາຊຸມ ເຂົາໄມ່ກິນດອກວ່ານີ້. ໂດຍ ເຂົາເພິ່ນກໍກິນ ເຂົາຈະໄດ້ໃຫຍ່ກໍກິນຫັ້ນລະ ນຳກັນຫັ້ນລະ. ອ່ະ ໃຫ້ແມ່ເຖົ້າເພິ່ນໄປ ບ່າວຈານໝ່ຳກໍຊິໄດ້ກັບກ່ອນເນາະ. ພໍ່ເຖົ້າຄູນເພິ່ນກໍໄປຕັດຟືນແລ້ວ. ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ຄອບຄົວແມ່ຕູ້ຄຳແດ່ເດີ ແລ້ວກໍຄອບຄົວພໍ່ເຖົ້າຄູນເນາະ. ກໍຂໍຂອບບຸນຂອບຄຸນພໍ່ແມ່ FC ໝົດສູ່ຄູ່ສູ່ຄົນ ທີ່ເບິ່ງຄລິບບ່າວຈານໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວຈານໝ່ຳເຮັດຄລິບໃໝ່ໆເນາະ ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ. ກໍຂໍໃຫ້ພໍ່ແມ່ FC ໝົດທຸກໆທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ໄປໃສມາໃສກໍແຄ້ວຄາດປອດໄພ ອາຍຸໝັ້ນຂວັນຍືນເດີ ລ່ຳໆລວຍໆ ໝົດທຸກໆທ່ານເນາະ. ເອົາ ຝາກພໍ່ແມ່ພີ່ນ້ອງ FC ເນາະ ກົດຕິດຕາມບ່າວຈານໝ່ຳແດ່ເດີ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈານໝ່ຳ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ.